ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ອິນກໍອອກມາກິນຕຳພີ່ນ້ອງ. ປ່ຽນບັນຍາກາດໜ້ອຍໜຶ່ງພີ່ນ້ອງ, ບໍ່ໄດ້ອອກມາກິນແຕ່ດົນລະຕຳຫັ້ນນະພີ່ນ້ອງ. ແຕ່ເກົ່າກໍມາກິນປະຈຳຢູ່. ຫຼັງຈາກທີ່ລໍຖ້າຕຳມາຫັ້ນນະ, ອິນກໍຊິມາເສີບນ້ຳກ່ອນພີ່ນ້ອງ. ນັ່ງໄປນັ່ງມາກໍຫິວນ້ຳ. ມາເສີບນ້ຳກ່ອນ, ນ້ຳກໍເຢັນໆ ພີ່ນ້ອງ. ເພິ່ນມີບໍລິການແບບນ້ຳໃຫ້ເລີຍຫັ້ນນະ, ນ້ຳຟຣີພີ່ນ້ອງ, ນ້ຳຟຣີ ບໍ່ຄິດຕັງເດີ້. ອິນກໍຊິເຕີມພະລັງດ້ວຍນ້ຳເຢັນໆ. ສ່ວນມື້ນີ້ອິນກໍຊິສັ່ງເປັນຕຳອັນນັ້ນເດີ້ພີ່ນ້ອງເດີ້, ຕຳລວມເສັ້ນ ຕຳລວມເສັ້ນ. ຫຼັງຈາກນັ້ນກໍຕຳກໍມາພີ່ນ້ອງ. ໂອ້ຍ ເບິ່ງພີ່ນ້ອງ ບອກເລີຍວ່າສີສັນເປັນຕາແຊບແຮງ. ມື້ນີ້ອິນກໍຊິບໍ່ເນັ້ນເຜັດເດີ້ພີ່ນ້ອງເດີ້, ເອົາແບບລົດຊາດແບບພໍດີກິນ ພໍດີກິນຫັ້ນນະ. ບາດນີ້ກະຕົ້ມເລືອດກໍມາພີ່ນ້ອງ. ອິນກໍຊິສັ່ງເປັນສອງຢ່າງພີ່ນ້ອງ, ມື້ນີ້ສັ່ງແຕ່ຕົ້ມເລືອດກັບຕຳນີ້ແຫຼະ ສອງຄົນກິນມື້ນີ້. ນີ້ພີ່ນ້ອງ ສີສັນເປັນຈັ່ງໃດ ຕາແຊບບໍ່? ບອກເລີຍວ່າແຊບແຮງພີ່ນ້ອງ, ແຊບອີ່ຫຼີອັນນີ້ນະ. ຫຼັງຈາກນັ້ນກໍມາພີ່ນ້ອງ ໄດ້ເວລາ ໄດ້ເວລາ ໄດ້ເວລາຮັບປະທານ. ດຽວໆ ອິນຊິຄົນໃຫ້ເບິ່ງພີ່ນ້ອງ. ເບິ່ງເສັ້ນພີ່ນ້ອງ, ເສັ້ນແບບ ມັນມີຫຼາຍເສັ້ນລວມກັນຫັ້ນນະພີ່ນ້ອງ, ຈັກຊິວ່າຈັ່ງໃດ. ມັນມີເສັ້ນເຂົ້າປຽກ ຫຼືວ່າເສັ້ນກ໋ວຍຈັບ ແລ້ວກະກໍລະນີ ແລ້ວກະເສັ້ນຈັບຢວນຫັ້ນນະ, ເອີ້ນຄືກັນບໍ່? ແລ້ວກະເສັ້ນ ມັນມີເສັ້ນໄວໆ ແລ້ວກະເສັ້ນກ໋ວຍຕຽວ, ມັນມີຫຼາຍເສັ້ນລວມກັນເລີຍພີ່ນ້ອງ. ເພິ່ນກໍຊິຕຳໃສ່ຜັກ ໃສ່ລູກຊີ້ນ ໃສ່ຮອດດອກນຳ, ກໍມີຫຼາຍແນວປະສົມປະສານກັນ. ອິນກໍຊິມາສົດພີ່ນ້ອງ, ສົດຕົ້ມພີ່ນ້ອງ. ບອກເລີຍວ່າຕົ້ມນີ້ຫອມພີ່ນ້ອງ, ຫອມແຮງ. ເພິ່ນວ່າເພິ່ນໃສ່ຜັກບົວລະພາຫັ້ນນະ, ຫອມໆ. ອິນມັກກິນຕົ້ມຮ້ານນີ້ ເພາະວ່າມັນຫອມຫັ້ນນະ. ອິນເຄີຍໄປກິນແບບຫຼາຍຮ້ານ, ບາງຮ້ານນະ ມັນຊິກິນແບບຄາວໆຫັ້ນນະພີ່ນ້ອງ, ແຕ່ຮ້ານນີ້ແຊບ, ຮັບຮອງວ່າແຊບ ແຊບ, ອິນຮັບປະກັນໄດ້ເລີຍ. ມາພີ່ນ້ອງ ມາ ມາ ບັດນີ້ກິນຈັດໄປເລີຍ ເສັ້ນພີ່ນ້ອງ. ງັບເຂົ້າໄປ ບອກເລີຍວ່າມີແຮງພີ່ນ້ອງ, ອັນນີ້ມີແຮງຍາວໆເລີຍ ເພາະວ່າມີໄດ້ກິນແຕ່ດົນ, ແບບວ່າເຮົາຢາກໆຫັ້ນນະພີ່ນ້ອງ, ເຮົາຄິດຢາກແລ້ວກໍເອົາໄປກິນຊີ້ນະ. ບອກເລີຍວ່າກິນຕອນຢາກເນາະພີ່ນ້ອງເນາະ. ອິນກໍມັກຕົ້ມຫັ້ນນະ, ສົດເອົາ ສົດເອົາ ແຊບແຮງ. ທາງຮ້ານເພິ່ນກໍມີເມນູຫຼາຍຢ່າງເດີພີ່ນ້ອງເດີ, ມັນມີຫຼາຍຕຳ, ມັນມີຕຳລວມເສັ້ນ, ຕຳຫອຍ, ຕຳລວມທະເລ, ຫຼາຍຢ່າງນະ, ຕຳມົວ, ຕຳຊົ່ວ, ຕຳ ອິນກະລືມແລ້ວ ເວົ້າບໍ່ຄ່ອຍເກັ່ງໄປເລີຍພີ່ນ້ອງເອີຍ. ທາງຮ້ານເພິ່ນມີຫຼາກຫຼາຍເມນູຫັ້ນນະ, ອິນກໍບໍ່ຈື່ຫັ້ນນະ. ຫຼັງຈາກນັ້ນຮ້ານເພິ່ນກໍຍັງມີ ມັນຍັງມີນ້ຳເດີພີ່ນ້ອງເດີ. ສຳລັບຜູ້ໃດຢາກສັ່ງນ້ຳແບບວ່າເຢັນໆ ຫວານໆ ທາງຮ້ານເພິ່ນກໍມີໃຫ້ຄືກັນ. ມີເປັບຊີ ກະເພາະກາເຟ ມີເບິດ, ຮ້ານເພິ່ນກໍຂາຍຄືກັນ. ລອງໄປກິນເບິ່ງເດີພີ່ນ້ອງເດີ ຮ້ານນີ້ເດີ. ອິນມັກກິນ ມັກກິນໄດ໋, ແຕ່ເກົ່າອິນໄປຕະຫຼອດ ແຕ່ເກົ່າຫາ. ດຽວລະບໍ່ຄ່ອຍໄດ້ໄປປານໃດ, ດົນໆໄປເທື່ອໜຶ່ງ. ແຕ່ເກົ່າຫາ ໂອ້ ໄປສອງຄົນກໍສອງໂຄກໂລດໄດ໋ພີ່ນ້ອງ, ກິນຫາ ກິນຫຼາຍໆໄດ໋. ແຕ່ມື້ນີ້ຄືຊິໂຄກດຽວນີ້ແຫຼະພີ່ນ້ອງ. ມື້ນີ້ຮັບໂຄກດຽວກ່ອນ ເພາະວ່າກິນເຂົ້າອີ່ມແຮງພີ່ນ້ອງ. ກິນເຂົ້າກ່ອນຈັ່ງໄດ້ໄປເດ້. ກິນເຂົ້າກັບທອດໄຂ່ຈົນອີ່ມແທ້ອີ່ມວ່າ ຈົນແໜ້ນ ແລ້ວກໍຍັງຢາກກິນຕຳຢູ່ນະ, ກໍເລີຍພາກັນອອກໄປກິນຕຳ. ບອກເລີຍພີ່ນ້ອງ ນີ້ ຫຼັງຈາກກິນໄປສັກພັກກໍຍັງບັກຫຼາຍໆ ພີ່ນ້ອງ, ກິນຈົນຊິອີ່ມແລ້ວນີ້ ຍັງບັກຫຼາຍໆໜຶ່ງ. ບອກເລີຍວ່າຕົ້ມເພິ່ນກໍຍັງຫຼາຍແຮງ. ສຳລັບຄົນຮ້ານເພິ່ນກໍ ປາດ ພີ່ນ້ອງ ບອກເລີຍວ່າຄົນຫຼາຍແຮງໄດ໋, ຈົນບໍ່ມີຮອດບ່ອນຊິນັ່ງ. ຜູ້ໜຶ່ງລຸກ ຜູ້ໜຶ່ງນັ່ງແທນເລີຍໂຕະຫາ. ເບິ່ງພີ່ນ້ອງ ຕາແຊບບໍ່ພີ່ນ້ອງ? ສີສັນ ສີສັນ. ຄັນຜູ້ໃດມັກເຜັດໆ ກໍບອກເພິ່ນໄດ້ເດີພີ່ນ້ອງເດີ, ບອກແມ່ຄ້າເພິ່ນໄດ້. ຜູ້ໃດມັກເຜັດ ມັກສົ້ມ ມັກຫວານ ກໍບອກເພິ່ນໄດ້, ບອກລົດຊາດເພິ່ນໄດ້. ແຕ່ອິນນີ້ ມື້ນີ້ອິນບໍ່ເອົາເຜັດປານໃດ, ເອົາແບບພໍດີກິນ ແລ້ວກໍອິນບໍ່ເນັ້ນຫວານ. ມາພີ່ນ້ອງ ຮັບປະທານຕໍ່. ສ່ວນແມ່ຄ້າເພິ່ນກໍຍ່າງເສີບຕຳຢູ່ພີ່ນ້ອງ ເພາະວ່າລູກຄ້າເພິ່ນຫຼາຍແຮງ. ອັນນີ້ ຂໍໂທດຂໍອະໄພຫຼາຍເດີ ຕິດຄົນທາງຫຼັງເຂົານຳ. ເພິ່ນກໍເປັນລູກຄ້າຄືກັນພີ່ນ້ອງ ເພິ່ນກໍມາກິນຕຳ. ອິນນະມັກແຮງຕົ້ມນະ ເພາະວ່ານ້ຳເພິ່ນນົວພີ່ນ້ອງ ນົວແລ້ວກໍແບບຫອມຫັ້ນນະ. ອິນນະມັກກິນ ມັກກິນ ອິນເຄີຍກິນຫຼາຍບ່ອນແລ້ວມັນກະບໍ່ຄ່ອຍຖືກໃຈປານໃດຫັ້ນນະ. ແຕ່ຮ້ານນີ້ຕົ້ມເພິ່ນແຊບແຮງເດີ ຫອມນົວ ລອງໄປກິນນຳ ລອງໄປກິນເບິ່ງເດີພີ່ນ້ອງເດີ. ຮ້ານເຈົ້າເກົ່າເຈົ້າເດີມ. ອິນກໍກິນໄປກິນມາກໍເພິ່ນກໍເລີ່ມອີ່ມແລ້ວພີ່ນ້ອງຫັ້ນນະ. ຕີງຍຸກຍິກຍຸກຍິກນະ ບອກເລີຍວ່າເລີ່ມອີ່ມ. ມາ ເຕີມນ້ຳເຂົ້າໄປຈັກຈອກ. ອີ່ມແຮງເຕີມນ້ຳເນາະພີ່ນ້ອງເນາະ. ບອກເລີຍນ້ຳກໍມີນ້ຳເຢັນໆໃຫ້ກິນຟຣີພີ່ນ້ອງເອີຍ. ເບິດກໍບອກເພິ່ນໄດ້ ເພິ່ນເຕີມໃຫ້ອີກເບິດກະ. ອິນກໍຊິກິນໄປຈອກໜຶ່ງຍັງບໍ່ອີ່ມພີ່ນ້ອງ. ມາຈັດຈອກສອງ. ກ່ອນຊິກິນຕຳກໍກິນນ້ຳໄປແລ້ວພີ່ນ້ອງເນາະ ຈອກໜຶ່ງ. ບັດນີ້ກໍມາເຕີມນ້ຳອີກ. ມັກລົດຊາດແບບໃດກໍຈັດໄດ້ພີ່ນ້ອງ ບອກເພິ່ນໄດ້. ແມ່ຄ້າເພິ່ນກໍໃຈດີ ໃຈດີໄດ້ ໃຫ້ຫຼາຍໆ. ກິນໄປກິນມາສອງຄົນກໍຊິບໍ່ເບິດໄດ໋ພີ່ນ້ອງ ບັດນີ້ນະ. ເພາະວ່າພາກັນກິນເຂົ້າອີ່ມແຮງ ແລ້ວກະເພິ່ນກໍໃຫ້ຫຼາຍອີກ ທາງຮ້ານເພິ່ນກໍ ຄືຕົ້ມກໍ ໂອ້ ຈົນເຕັມຖ້ວຍພີ່ນ້ອງ ເຕັມແທ້ເຕັມວ່າ. ອິນຈົນວ່າ ປ້າ ຄືໃຫ້ຫຼາຍແທ້ ອິນຈົນທ້ວງຊີ້ເລີຍ. ຕຳເພິ່ນກໍໃຫ້ຫຼາຍໆເດ້. ລາຄາກໍບໍ່ແພງເດີພີ່ນ້ອງເດີ ພໍຟັງລາຄາກັນເອງ. ຫຼາຍຄົນຄືຊິຮູ້ເນາະ ຮ້ານນີ້ເນາະ. ລູກຄ້າເພິ່ນກໍຫຼາຍເດ້ ລົດນີ້ກໍຈອດເຕັມຢູ່ແຖວເດີ່ນນະພີ່ນ້ອງ. ລູກຄ້າເພິ່ນມາ ເຈົ້າຜູ້ນັ້ນມາ ຜູ້ນີ້ມາຢູ່ພີ່ນ້ອງ ລູກຄ້າເພິ່ນກໍຫຼາຍແຮງ. ອິນກໍກິນເບິດພີ່ນ້ອງ ຕອນມາເລາະມາຫຼິ້ນກໍກິນເບິດ. ອິນກິນໄດ້ທຸກຢ່າງແໝ. ມາແລ້ວກໍມາ ມາ ມາພີ່ນ້ອງ ມາກິນນຳກັນ. ບໍ່ຮູ້ອິນຊວນລະບໍ່ ອິນກໍລືມນະພີ່ນ້ອງ. ດຽວນີ້ອິນລືມໄວໆ ບໍ່ຮູ້ເປັນອີ່ສັງ. ອິນກໍກິນເອົາ ກິນເອົາພີ່ນ້ອງ ສົມຢາກເລີຍຫັ້ນນະ. ສົມກັບວ່າບໍ່ໄດ້ກິນດົນເລີຍ. ສ່ວນຫຼາຍອິນກໍຊິມັກສັ່ງເປັນຕຳລວມເສັ້ນພີ່ນ້ອງ ໄປແຕ່ເທື່ອ ບາງເທື່ອກໍຕຳລວມທະເລ ອິນກິນຫະ. ແຕ່ຕຳລວມທະເລອິນບໍ່ຄ່ອຍອັນນັ້ນປານໃດ ເພາະວ່າແມ່ຄ້າເພິ່ນລວກໃຫ້ບໍ່ຢາກສຸກຫັ້ນນະ ອິນພາກິນແບບສຸກໆ. ມື້ນັ້ນກໍໄປເອົາຕຳລວມທະເລ ແລ້ວບອກແມ່ຄ້າເພິ່ນວ່າ ລວກສຸກໆໃຫ້ເຮົາແດ່ເດີວ່າ. ເອົາມາແລ້ວແມ່ຄ້າເພິ່ນລວກບໍ່ຢາກຖືກໃຈປານໃດຫັ້ນນະ ລວກໃຫ້ບໍ່ຢາກສຸກປານໃດຫັ້ນນະ. ອິນກໍເລີຍບໍ່ຄ່ອຍໄດ້ສັ່ງ ອິນກໍເລີຍມີແຕ່ສັ່ງແຕ່ຕຳລວມທະເລກັບຕຳຊົ່ວ. ແບບວ່າແມ່ຄ້າເພິ່ນລືມຫັ້ນນະພີ່ນ້ອງ ແບບວ່າລູກຄ້າເພິ່ນຫຼາຍເດ້ ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ວ່າແລ້ວກໍອິນກໍຂອບໃຈຫຼາຍເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈອິນ ຂອບຄຸນຫຼາຍໆ. ອິນກໍຫຼຽວເບິ່ງອັນລູກຄ້າເພິ່ນມາພີ່ນ້ອງ ຫຼັ່ງເຍີຍໆມາ ຈະລົດຜູ້ນັ້ນມາ ລົດຜູ້ນີ້ມາພີ່ນ້ອງ. ແຊບໆເດ້. ຕອນນີ້ອິນກໍອີ່ມແລ້ວລະພີ່ນ້ອງ ອີ່ມແລ້ວລະ ແຕ່ກໍຍັງເສຍດາຍ ເພາະຍັງເຫຼືອຫຼາຍແຮງນະພີ່ນ້ອງ. ອີ່ມແລ້ວກໍຈັດຕໍ່ອີກພີ່ນ້ອງ ມາ ຫຍັບເຂົ້າອີກຄຳໜຶ່ງ. ເສັ້ນເບິ່ງພີ່ນ້ອງ ຍາວແຮງ ຜູ້ໆ ເສັ້ນນັ້ນ ເສັ້ນກ໋ວຍຈັບຍາວແຮງ. ປາແດກເພິ່ນກໍນົວໆເດີພີ່ນ້ອງເດີ ປາແດກເພິ່ນແຊບໄດ໋ ສູດປາແດກແຊບໄດ໋ນີ້. ກິນໄປພິນໄປ ສົດນ້ຳປ້ຳຕ້ອນພີ່ນ້ອງ ສຸດແຊບໃນນີ້ເນາະພີ່ນ້ອງເນາະ. ຂອງກິນແຊບຂຶ້ນກັບຜູ້ມັກພີ່ນ້ອງ. ອ້າຍຂ້ອຍກໍແຊບເນາະ ແຊບເນາະ ເພິ່ນວ່າ ເພິ່ນກໍກິນເອົາ ກິນເອົາເດ້ພີ່ນ້ອງ. ອິນກໍອີ່ມ ແລ້ວກໍມອງຊ້າຍມອງຂວາແລ້ວ ບັດນີ້ມາພີ່ນ້ອງ ຊິໃຫ້ເບິ່ງເນຍ ອີ່ມແລ້ວກໍຍັງເຫຼືອຫຼາຍໆເດ້ພີ່ນ້ອງ. ຕົ້ມກໍຍັງເຫຼືອຫຼາຍຢູ່ ເພາະເພິ່ນໃຫ້ຫຼາຍແຮງເດ້ພີ່ນ້ອງ. ອິນກໍຊິມາປິດທ້າຍດ້ວຍນ້ຳພີ່ນ້ອງ ນ້ຳດື່ມເຢັນໆນະ. ອິນຂອບໃຈຫຼາຍເດີພີ່ນ້ອງເດີ ທ້າຍຄລິບນີ້ກໍຂອບຄຸນຫຼາຍໆ.